ຂ່າວດີ ຂ່າວດີພີ່ນ້ອງ, ຕອນນີ້ທີມກູ້ໄພຂອງພີ່ບອນ ຈັກກິດ ຄຸນເກັ່ງກາດ ແລ້ວກະທຸກໆຄົນເນາະ, ຕອນນີ້ຄົ້ນພົບແລ້ວເນາະ, ຄົ້ນພົບຫ້າຄົນທີ່ວ່າຕິດຢູ່ໃນຖ້ຳແລ້ວເນາະ. ຕອນນີ້ເພິ່ນຖືວ່າເພິ່ນຄົ້ນພົບຫ້າຄົນທີ່ວ່າຕິດຢູ່ໃນຖ້ຳເນາະ, ຕາມການລາຍງານມາເນາະ. ໂອ້ ບ່າວໄຊໂຄດດີໃຈເດີຕອນນີ້ ເພາະວ່າບ່າວໄຊຕິດຕາມມາຕະຫຼອດເນາະ. ຖືວ່າມື້ນີ້ເປັນມື້ທີ 8 ເນາະ, ເພິ່ນຄົ້ນ ເພິ່ນພໍ້ແລ້ວເນາະ, ຖືວ່າເພິ່ນເຂົ້າໄປຮອດໄປເຖິງບຸກຄົນທີ່ວ່າຕິດຢູ່ໃນຖ້ຳແລ້ວ. ເພິ່ນວ່າເຫັນແລ້ວຫ້າລາຍເນາະ, ຕາມທີ່ວ່າເພິ່ນຖ່າຍຄລິບມາ, ຖືວ່າເປັນຂ່າວດີສຸດໆຂອງພວກເຮົາເນາະ ທີ່ວ່າຕິດຕາມຂ່າວມາ. ຝາກແຊອອກໄປເດີພີ່ນ້ອງເດີ ເປັນກຳລັງໃຈ. ໂອ້ ດີໃຈແຮງ ດີໃຈສຸດໆເລີຍຕອນນີ້. ຖືວ່າເພິ່ນມີຊີວິດລອດເນາະ, ຫ້າຄົນທີ່ວ່າເຫັນແລ້ວຕອນນີ້ເນາະ, ເພິ່ນຖ່າຍຮູບພາບໃຫ້ເຮົາເບິ່ງເນາະ, ຕອນນີ້ຫ້າຄົນເຫັນແລ້ວ. ຝາກແຊອອກໄປພີ່ນ້ອງເອີຍ, ດີໃຈຫຼາຍໆເນາະ. ທີມຂອງພີ່ບອນ ຈັກກິດ ແລ້ວກະຄຸນເກັ່ງເນາະ, ຄຸນເກັ່ງກາດລົງໄປເນາະ, ຕາມທີ່ເພິ່ນເວົ້າໄວ້ເນາະ. ເພິ່ນວ່າຈະໄດ້ມື້ນີ້ຕ້ອງມີຂ່າວດີແນ່ນອນ, ແລ້ວກະປິດພາລະກິດ ປິດພາລະກິດຊິເຮັດໃຫ້ມັນສຳເລັດໃນມື້ນີ້. ສຸດທ້າຍເພິ່ນກໍເຮັດໄດ້ເນາະ, ເພິ່ນໄປຮອດໄປເຖິງແລ້ວພີ່ນ້ອງເອີຍ. ຝາກແຊອອກໄປເດີ, ຮອດແລ້ວ ເຫັນແລ້ວພີ່ນ້ອງເອີຍ. ໂອ້ ດີໃຈຫຼາຍໆ ບ່າວໄຊ, ພີ່ນ້ອງຊາວລາວເຮົາເປັນກຳລັງໃຈໃຫ້ເພິ່ນແດ່ເດີ.